ສະບາຍດີທຸກຄົນ, ວິດີໂອມື້ນີ້ແມ່ນວິທີຫຸງເຂົ້າຊູຊິດ້ວຍໝໍ້ທຳມະດາ ຫຼື ດ້ວຍເຕົາແກັສເນາະ. ເອົາເຂົ້າຊູຊິ ຫຼື ເຂົ້າເຈົ້າມົນໆເມັດສັ້ນທີ່ລ້າງສະອາດແລ້ວ ມາແຊ່ນ້ຳໄວ້ປະມານ 30 ນາທີ. ປະລິມານຂອງນ້ຳກັບເຂົ້າແມ່ນທໍ່ກັນ 200 ກຣາມ. ຫຼັງຈາກນັ້ນເຮົາກໍເອົາເຂົ້າມາຕົ້ມ, ໃຊ້ໄຟແຮງປານກາງ ຕົ້ມຈົນນ້ຳຟົດ. ຫຼັງຈາກນ້ຳຟົດແລ້ວໃຫ້ປັບໄຟອ່ອນລົງທັນທີ, ປັບໃຫ້ອ່ອນທີ່ສຸດເທົ່າທີ່ຈະປັບໄດ້. ໃຊ້ໄຟອ່ອນໆ ຕົ້ມປະມານ 10 ຫາ 12 ນາທີ ແລະ ຈັ່ງມອດເຕົາແກັສ. ຈາກນັ້ນກໍອົບໄວ້ປະມານ 16 ຫາ 18 ນາທີ. ໃນໄລຍະການຫຸງເຂົ້າ, ເຮົາຈະປິດຝາໝໍ້ໄວ້ຕະຫຼອດເນາະ. ນ້ຳສົ້ມສາຍຊູເຂົ້າຍີ່ປຸ່ນມີລົດຊາດສົ້ມອອກຫວານໜ້ອຍໜຶ່ງ, ມັນຈະບໍ່ສົ້ມເກີນໄປຄືນ້ຳສົ້ມສາຍຊູເຂົ້າທົ່ວໄປ. ໃຊ້ຊາມໄມ້ ມັນຈະຊ່ວຍດູດຊຶມອາຍນ້ຳທີ່ຊຶມອອກມາຈາກເຂົ້າ, ບໍ່ເຮັດໃຫ້ເຂົ້າປຽກໜຽວເກີນໄປ. ປະສົມໃຫ້ເຂົ້າກັນຕອນເຂົ້າຍັງຮ້ອນໆ, ບໍ່ໃຊ້ແຮງເໜັ້ນເຂົ້າ. ປະສົມເຂົ້າກັນຈົນເຂົ້າເລີ່ມໜຽວຊົງຕົວ. ປັ້ນເຂົ້າພໍດີໃຫ້ຢູ່ຊົງ, ຈະບໍ່ໃຊ້ແຮງປັ້ນຈົນເກີນໄປ, ເພາະຈະເຮັດໃຫ້ເມັດເຂົ້າໜຽວຕິດກັນ, ເຮັດໃຫ້ຄຳເຂົ້າແຂງ. ວິທີຫຸງເຂົ້າຊູຊິດ້ວຍເຕົາແກັສກໍເຮັດຮຽບຮ້ອຍແລ້ວ. ຂອບໃຈທຸກໆຄົນທີ່ຕິດຕາມເບິ່ງ.